ຕອນນີ້ກໍຢູ່ທາງໜ້າສວນ 23 ສິງຫາ ຢູ່ວຽງຈັນ ຢູ່ຕໍ່ໜ້າຮ້ານອາຫານຍີ່ປຸ່ນ. ແລ້ວມື້ນີ້ວ່າຊິມາຊີມເບິ່ງອາຫານຍີ່ປຸ່ນວ່າເປັນແນວໃດ ພາຄອບຄົວມາ. ຄືວ່າຖະໜົນທາງໜ້ານີ້ແມ່ນລະ ເຮົາຫຼຽວເຫັນລົດກຳລັງຜ່ານມານີ້ ໄປທາງອ່າງນ້ຳໂພນທັນເດີ. ຢາກໄປລອງເບິ່ງວ່າ ຊື່ຮ້ານວ່າໂອຊິເນ່ຊັ້ນນີ້. ໂອຊິເນ່ເປັນພາສາຍີ່ປຸ່ນບໍ່ ເຮົາກໍບໍ່ຮູ້ເດີ ວ່າຢາກໄປລອງເບິ່ງວ່າຊູຊິຮ້ານນີ້ເປັນແນວໃດຢູ່ວຽງຈັນເດີ. ແລ້ວກໍຕ້ອງໄດ້ຂຶ້ນມາ ຫຼັງຈາກພາກຈອດລົດລຽບຮ້ອຍ ແລ້ວກໍຍ່າງມາແບບຈັ່ງຊີ້ ຈອດລົດກະພາກກິ້ງກໍບໍ່ໃຫຍ່ປານໃດ ບ່ອນຈອດລົດກໍໄດ້. ຕ້ອງໄດ້ລໍຖ້າ ຈົດຊື່ໄດ້ລໍຖ້າກ່ອນ ນັ່ງລໍຖ້າບາດນີ້. ທາງໃນກໍໄດ້ນັ່ງລໍຖ້າ ຖ້າຫ້ອງ ທາງນອກກໍໄດ້ນັ່ງລໍຖ້າບາດນີ້. ຫຼັງຈາກເຂົ້າມາປັບ ມັນກໍຊິເປັນລັກສະນະນີ້ ກໍທາງຊ້າຍມືກໍຊິມີຫ້ອງນ້ຳຍິງ ຫ້ອງນ້ຳຊາຍ. ອັນນີ້ເປັນຄັ້ງແລກ ເພາະວ່າເຮົາບໍ່ຮູ້ວ່າຊິບຸບເຟນີ້ມັນຊິແມ່ນລັກສະນະໃດ ກໍຕ້ອງໄດ້ຮຽນຮູ້ໄປພ້ອມກັນເດີ. ອັນນີ້ກໍຊິມີ ດຽວເພິ່ນກໍມີປາແຊມອນ ມີປາໝຶກໃຫຍ່ເດ້ ໃຫຍ່. ເຈົ້າໄປທາງໃນພຸ້ນ. ຮ້ານອາຫານໂຕນີ້ເປັນສອງແຖວເນາະ ແຖວນັ້ນ ແລ້ວກໍແຖວໜ້ານີ້ ສອງແຖວເຕັມ ກໍຈັ່ງວ່າຕ້ອງໄດ້ມານັ່ງຖ້າ ເພາະວ່າຖ້າມາຫຼາຍໆຄົນ ເພິ່ນກໍຮັບແຂກບໍ່ໄຫວ ແລ້ວຊິສັ່ງເບິ່ງວ່າເປັນແນວ ສັ່ງອາຫານຕາມສັ່ງ ແລ້ວເພິ່ນຈະເອົາມາໃຫ້ແບບນັ້ນແຫຼະ. ກີ້ນີ້ເຮົາເວົ້າຜິດ ກໍມີຫຼາຍຫ້ອງຢູ່ ໜຶ່ງຫ້ອງທາງໃນກໍມີ ຈັດຫ້ອງທາງໃນ ແລ້ວກໍແມ່ນແຖວນີ້ ແລ້ວກໍມີສອງ ແລ້ວກໍທາງຫຼັງອີກປະມານສີ່ຫ້ອງ ກໍຖືວ່າໃຫຍ່ເຕີບ. ສີ່ຫ້ອງ ຖືວ່າຫຼາຍໃຫຍ່ເຕີບ. ນີ້ກໍຊິມີບ່ອນນັ້ນ ລົດເຂົາເຈົ້າເອົານ້ຳຮ້ອນເອົານ້ຳໃຫ້. ຕອນນີ້ເຮົາກໍໄດ້ໂຕະນັ່ງລຽບຮ້ອຍແລ້ວ ຕ້ອງໄປສັ່ງເອົາ. ເຮົາສັ່ງແລ້ວເພິ່ນເອົາມາໃຫ້ຕົວະ. ສັ່ງໂລດ ສັ່ງໂລດບໍ? ຢາກໄດ້ຫຍັງສັ່ງເອົາ ແຕ່ວ່າ ຊີ້ນງົວ. ອັນນີ້ເປັນເມນູໃຫຍ່ເນາະ. ມີຊູຊິ ຕົວນີ້ຊຸດໜຶ່ງ. ຄືວ່າອັນນີ້ຫ້ອງບຸບເຟຕົວະບໍ? ເອີ ບຸບເຟ. ແລ້ວລາຄາເປັນແຕກຕ່າງກັນແນວໃດ? ອ້າວ ໂຕລາຄາ 380,000. ລາຄາ 380,000 ຫວາ? ໂອ້ ສັ່ງໄດ້ ຕົວຖືກສຸດລະ 380,000. ເອີ 380,000 ຈະເປັນເມນູ. ເອີ ແລ້ວເຮົາສັ່ງໄດ້ທັງໝົດນີ້ແມ່ນຫວາ? ໃນນີ້ຫວາ? ບໍ່ໄດ້ແຕ່ ບໍ່ໄດ້ແຕ່ຮອດພອດ. ບໍ່ໄດ້ຮອດພອດ. ເອີ ເຮົາສັ່ງໃນນີ້ໄດ້ ລາຄາ 380,000 ລອງເບິ່ງ ລວມທັງນ້ຳຕົວະບໍ? ລວມຂອງດື່ມ. ນ້ຳເອົາເອງ. ຕົວນີ້ຄືເພິ່ນມາເສີບໃຫ້ມີຊາວ. ເພິ່ນກໍມາເທກອໍເດີ ຮັບ ບໍ່ມີກຳນົດຕົວະ? ບໍ່ ສັ່ງມາໄດ້ຕະຫຼອດ ຈະກິນ. ຖ້າກິນບໍ່ໝົດບໍ່ຊາດຕິ ຕ້ອງກິນໃຫ້ໝົດ. ຕອນນີ້ນ້ຳມາກ່ອນ. ຈະມີນ້ຳໝາກນາວບໍ່? ສະຖານີ ເພິ່ນເສີບ ເພິ່ນເສີບເອງ. ອັນນີ້ຫຍັງ ອຽນຫວາ? ໂດຍອຽນໃສ່ ອໍ ອຽນ ອຽນສຸກແລ້ວ. ກໍມີ ອັນນີ້ແມ່ນອັນນ່າ ວາຊາບິບໍ? ວາຊາບິຕ້ອງໃສ່ອັນ ເອົາຊີອິ້ວໃສ່ ລອງເບິ່ງ ວາຊາບິ. ສະຫຼຸບແລ້ວ ອັນບຸບເຟຮ້ານນີ້ ແປວ່າເຮົາຕ້ອງສັ່ງຢູ່ໃນອັນເມນູເນາະ ລຽບຮ້ອຍແລ້ວ ບາດນີ້ ແລ້ວບາດນີ້ອັນນ່າ ແລ້ວ ແລ້ວກໍຄົນເສີບ. ຫຼັງຈາກເຂົາເຈົ້າເຮັດໃຫ້ເຮົາຮຽບຮ້ອຍ ພວກຄຸກ ຫຼືວ່າເຊຟເຮັດໃຫ້ເຮົາຮຽບຮ້ອຍ ແລ້ວກໍພວກເສີບກໍເອົາອາຫານມາໃຫ້ເຮົາ. ຮ້ານນີ້ເປັນແນວນັ້ນເນາະ ຮ້ານນີ້ເນາະ ມັນຊິບໍ່ຄືອັນນ່າ ບຸບເຟຫຼາຍໆຮ້ານທີ່ວ່າເຮັດແລ້ວໄປຈັບເອົາ ແມ່ນບໍ່? ເສີບ ເສີບ. ອັນນີ້ຕ້ອງອັນເຂົາເຈົ້າ ແບບວ່າເຂົາເຈົ້າເສີບເນາະ. ເທື່ອລະຢ່າງ ເບິ່ງດູບາດນີ້ມີຫຍັງແດ່ບາດນີ້ ເທື່ອລະຢ່າງເດີ. ອັນນີ້ຮ້ອງແມ່ນຫຍັງນີ້ລູກ? ອັນນີ້ຮ້ອງຫຍັງ? ຈື່ໄດ້ບໍ່? ອັນນີ້ຮ້ອງຫຍັງ? ຊູຊິມາຊຸດນີ້ຮູ້ສຶກວ່າຊິແມ່ນອັນ ເປັນທູນາ ເປັນປາທູນາທີ່ວ່າເຮັດມົນໆເນາະ ເຮັດມົນໆ ແລ້ວກໍສັບມົນໆ ແລ້ວກໍໃສ່ອັນຊີວີດ ແລ້ວກໍມີເຂົ້າ ແລ້ວກໍນີ້ໜ້າຈະແມ່ນແຈ່ວ ແຈ່ວສົ້ມບໍ່? ແຈ່ວສົ້ມກັບໂຕນີ້ ບໍ່ເປັນຫຍັງ ມັກອີກແລ້ວ ມາອີກແລ້ວ. ມີແບບທັງໝົດນີ້ກໍຊູຊິໂຣ ໂຕນັ້ນກໍຊົງແຊບແລ້ວເນາະ ໂຕນັ້ນເນາະ ລອງເບິ່ງ. ອັນນີ້ຮູ້ສຶກວ່າມາເປັນອັນຊາມໃຫຍ່ໆເດ້ບາດນີ້. ໃນນີ້ກໍຊິມີຄົບເລີຍ ມີທັງອັນນ່າທູນາ ແລ້ວມີທັງອັນແຊມອນ ກໍມີແບບປີ້ງທູນາແບບບໍ່ສຸກປານໃດ ແລ້ວກໍມີທັງອັນ ແລ້ວເປັນກຸ້ງປອມ ປູປອມຕິ ຊີ້ນປູປອມ. ອັນນີ້ກໍລວມມາທັງລີ້ນງົວ ໜ້າຈະເປັນທອດລີ້ນງົວບໍ່ ຫຼືປີ້ງຊີ້ນລີ້ນງົວ. ອອກໂຕປຸສ. ແຊມອນ ຫາເດ້. ແຊມອນ ປາຫຍັງ ບໍ່ຮູ້ເດ້ປານີ້ ຊາບະ. ບໍ່ ກ່ອງນີ້ແມ່ນຊີວີດ ສະແດງວ່າ ໂອ້ ນີ້ມາໃໝ່ ອ່າຮະ ສຸກແລ້ວນີ້ ສຸກແລ້ວ ເປັນສະເຕັກ. ຫຼືວ່າຊິລອງດູ ນີ້ແມ່ນ ລີ້ນງົວ. ເປັນແນວໃດ? ຄັກ ແຊບຢູ່ຫວາ? ອອກໂຕປຸສ ຕົວໃຫຍ່ ລອງເບິ່ງ. You scared? ຕົວໃຫຍ່ເລີຍເນາະ. ເປັນຈັ່ງໃດ? ໃຫຍ່ໂພດຫວາ? ຫຍາບບໍ່? ບໍ່ຫຍາບຫວາ? ບໍ່ຫຍາບ. ຢ່າງນີ້ກໍຫາກັນມາ ອັນນີ້ກໍຊີ້ນງົວບໍ່? ຄ້າຍໆສະເຕັກກໍບໍ່ແມ່ນ ສະເຕັກ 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 ສະເຕັກເຂົາຈະຕັດໆມາຮຽບຮ້ອຍ ແລ້ວກໍມີຊອສ ລອງເບິ່ງ ນີ້ວ່າສະເຕັກ ເປັນແນວໃດ? ໃຊ້ໄດ້ ໂອເຄ ສະເຕັກນີ້ແຊບ ເພາະວ່າມັນບໍ່ຫຍາບ ມັນບໍ່ຫຍາບຈັກໜ້ອຍເລີຍ ຄ່ອຍໆ ກຸ້ງມາແລ້ວບາດນີ້ ກຸ້ງມາອີກ ສະຫຼັດຮ້ານນີ້ກໍຊິເປັນລັກສະນະນີ້ ເຂົາເຈົ້າເຮັດງາມເດ້ເນາະ ຊອຍ ອັນນີ້ tuna fish ປາທູນາ ປາທູນາສະຫຼັດ ເຮັດເປັນຄືດອກໄມ້ ແລ້ວກໍມີຜັກສະຫຼັດກອງໆ ແລ້ວກໍມີຜັກຫຍັງແດ່ ຊົງແຊບ. ບໍ່ມີ dressing ບໍ່ມີແຈ່ວຊະນະບໍ່ເນາະ? ລອງເບິ່ງ. ໂອ້ ມີຮຽບຮ້ອຍ. ເປັນອັນນ່າ ເປັນແບບຄ້າຍໆຄື soy sauce soy sauce salad soy sauce dressing. ແຊບແລ້ວ. ເປັນ soy sauce. ກໍຈັ່ງວ່າເຮົາຕ້ອງໄດ້ຖ່າຍຮູບໃຫ້ໝູ່ເບິ່ງ ແບບວ່າມາແຕ່ລະຊິ້ນລະຊິ້ນ ເຮົາຕ້ອງໄດ້ເຮັດແບບນີ້ ເພາະວ່າຮ້ານນີ້ບໍ່ຄືຮ້ານອື່ນ. ຄຳວ່າບຸບເຟຮ້ານອື່ນນີ້ ແປວ່າເຂົາເຈົ້າຊິເອົາລຽນໄປເປັນແຖວ ແລ້ວເຮົາໄປຕັກເອົາເອງ ແລ້ວກໍມານັ່ງກິນ ແລ້ວກໍທ່ຽວໄປເອົາເອງ. ອັນນີ້ເຂົາເຈົ້າບໍລິການເອງ ມີແຕ່ວ່າເຮົາສັ່ງຢູ່ໃນເມນູຫັ້ນ ບ່ອນລາຍການເຄື່ອງເຂົາເຈົ້າຫັ້ນ ແລ້ວກໍເຂົາເຈົ້າກໍເອົາມາໃຫ້. ສຽງບໍ່ຄ່ອຍດີປານໃດ ເພາະວ່າເປັນຫວັດເປັນໄຂ້ມາໄດ້ສາມສີ່ຫ້າມື້ລະ ກໍຈັ່ງວ່າ ກໍຄືວ່າບິວມາແລ້ວເນາະ. ລາຄາ 380,000 380,000 ກີບ. 380,000 ກີບ. ຕໍ່ໜຶ່ງຄົນ. ຕໍ່ໜຶ່ງຄົນ. ຄັນເດັກນ້ອຍ 2 ຊົ່ວໂມງ. ເດັກນ້ອຍ 2 ຊົ່ວໂມງ. 2 ຊົ່ວໂມງບໍ? ຖ້າວ່າເດັກນ້ອຍນີ້ 140 ຊັງຕີແມັດລົງມາບໍ່ໄດ້ເສຍ. ໂນ 140 ລົງມາຫັ້ນເສຍເຄິ່ງຄ່າ. ເສຍເຄິ່ງຄ່າຫວາ? ລະ 110 ລົງມາກິນຟຣີ. ໂອ້ ອັນນີ້ແບບນີ້. ອັນນີ້ຕ່ຳກວ່າ 110. ຕ່ຳກວ່າ 110 ກິນຟຣີ. ຄັນ 140 ລົງມາລະໄລ່ເປັນນ້ອຍ ເສຍເຄິ່ງຄ່າ. ສະຫຼຸບແລ້ວເຮົາມາກິນມື້ນີ້ກໍຖືວ່າອາຫານຜ່ານ ແຊບ. ໂອເຄ ແຊບ. ແລ້ວອັນທີ່ວ່າບຸບເຟຮ້ານນີ້ແບບແປກໆເນາະ ແບບທີ່ເຮົາຕ້ອງໄດ້ອໍເດີແບບຈັ່ງຊີ້ບໍ? ອໍເດີເປັນແຕ່ລະຢ່າງແຕ່ລະຢ່າງ ແລ້ວກໍເຂົາເຈົ້າເອົາມາສົ່ງໃຫ້. ຕ້ອງການໃຫ້ສົ່ງໃຫ້. ຮະ? ສັ່ງໄດ້ບໍ່ອັ້ນ. ສັ່ງໄດ້ບໍ່ອັ້ນ. ເປັນບັບເຟ. ເປັນບັບເຟ. ຫຼາຍຢ່າງ. ສັ່ງອີ່ມແລ້ວກໍສັ່ງອີ່ມ. ອີ່ມແລ້ວກໍສັ່ງ ອີ່ມແລ້ວກໍສັ່ງ. ຂອງຫວານ. ໝົດແລ້ວກໍສັ່ງ. ໝົດແລ້ວກໍສັ່ງ. ເອົາ ກໍຖືວ່າຜ່ານເນາະ. ຂອບໃຈຫຼາຍໆ ທີ່ວ່າໝູ່ຄູ່ທີ່ວ່າຕິດຕາມເຮົາເດີ.